ສະບາຍດີເດີ. ສະບາຍດີ ເດີເນາະ. ສະບາຍດີນ້ອງເດີມ. ຂໍອະນຸຍາດໃຊ້ໄມ້ເດີເນາະ. ຄັ້ງແລກທີ່ມາຫາທາງນ້ອງ. ສະບາຍດີອີກຄັ້ງເດີ. ໂດຍ. ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ເບິດທຸກຄົນເດີ. ສະບາຍດີ. ໂດຍ. ສະບາຍດີ ມາກິນສົ້ມນຳກັນເດີ. ເອົາ ຫ້ວຍ ບໍ່ມີກໍມາກິນຕອນນີ້ເນາະ. ຢູ່ໃສກະ ຢູ່ໃສກະມີໜ້າ. ກິນກ່ອນ. ໄດ້ແລ້ວ. ແຊບເດ້ນ້ອງເພິ່ນຕຳ. ແຊບບໍ່? ແຈ່ວແຊບ. ຄັ້ງແລກເດ້ນີ້ເນາະ. ຄັ້ງແລກ. ຄັ້ງແລກຕະຫຼອດນະ ບໍ່ມີເພິ່ນ. ຄັ້ງແລກໃຫ້ມາ. ຄັ້ງແລກທີ່ໄດ້ກິນສົ້ມເດ້. ລອງແມ່ສາລີ. ຂ້ອຍກໍຄັ້ງແລກທີ່ມາຫານ້ອງເພິ່ນ. ໂດຍ. ຍັງບໍ່ທັນຮູ້ຊ້ຳເດ້ວ່າຢູ່ນີ້. ທຳອິດຄິດວ່າຢູ່ອັນນັ້ນ. ພີ່ນ້ອງ ເປີດພາບມາບາດນີ້ ເຂົ້າມາເປັນຄັ້ງແລກພີ່ນ້ອງ ທາງເຮືອນອັນນັ້ນພີ່ນ້ອງ ເຮືອນນ້ອງເດີມພີ່ນ້ອງເອີຍ. ຖືວ່າເປັນຄັ້ງແລກຂອງບ່າວຊາຍທີ່ມາຫາເຮືອນນ້ອງເດີມ. ໂອ້ ພີ່ນ້ອງເອີຍ ໃຫຍ່ເດີ. ຖືວ່າໃຫຍ່ພີ່ນ້ອງເອີຍ ເຮືອນງາມ ມີຫ້ອງນ້ຳອີກທາງຫຼັງພີ່ນ້ອງເອີຍ. ໂອ້ ດີໃຈກັບນ້ອງ ນ້ອງເດີມ. ແຕ່ວ່າບ່າວຊາຍຍັງບໍ່ທັນເຄີຍເຂົ້າມາພໍເທື່ອພີ່ນ້ອງເອີຍ. ຖືວ່າເປັນຄັ້ງແລກຂອງບ່າວຊາຍທີ່ເຂົ້າມາຫາເຮືອນນ້ອງເດີມພີ່ນ້ອງເອີຍ. ຖືວ່າເປັນຄລິບແລກ ຄລິບແລກຂອງບ່າວຊາຍອີ່ຫຼີເລີຍພີ່ນ້ອງເອີຍ. ແຕ່ວ່າທາງທີມງານເຮົາກະໄດ້ເຂົ້າມາຢູ່ພີ່ນ້ອງເອີຍ ແຕ່ວ່າບ່າວຊາຍຍັງບໍ່ທັນເຄີຍເຂົ້າມາພໍເທື່ອ. ໂອ້ ຖືວ່າໃຫຍ່ພີ່ນ້ອງເອີຍ ເຮືອນ. ໂອ້ ພີ່ນ້ອງ ພີ້ບັນຍາກາດທາງເຮືອນ ໜ້າເຮືອນພີ່ນ້ອງເອີຍ. ໂອ້ ຖືວ່າທຳເລໄດ້ດີ ພີ່ນ້ອງເອີຍ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ບ່າວຊາຍກະໄດ້ເຂົ້າມາທາງບ້ານອາລິງພີ່ນ້ອງເອີຍ. ກະຖືວ່າເປັນຄັ້ງແລກຂອງບ່າວຊາຍອີກທີ່ເຂົ້າມາບ້ານອາລິງ ຖືວ່າຍັງບໍ່ທັນເຄີຍເຂົ້າມາຈັກເທື່ອເລີຍພີ່ນ້ອງເອີຍ. ຖືວ່າເຂົ້າມານີ້ກະມາຫາທາງອັນນັ້ນ ນ້ອງເດີມພີ່ນ້ອງ. ນີ້ທາງອ້າຍໆເພິ່ນລົງຄລິບ ກະບ່າວຊາຍຍັງບໍ່ທັນເຂົ້າມາຈັກເທື່ອ ກະເລີຍເຂົ້າມາຫາທາງນ້ອງເພິ່ນ. ເຫັນນ້ອງເພິ່ນຈັກຊິຢູ່ຫຼືບໍ່ພີ່ນ້ອງ ແຕ່ວ່າບັງເອີນມາເລີຍມື້ນີ້ ຫຼັງຈາກ ກະເລີຍເຂົ້າມາຫານ້ອງ. ເຮືອນຊານບ້ານຊ່ອງ ໂອ້ ໃຫຍ່. ນີ້ເຮືອນພີ່ນ້ອງ. ໂອ້ ຖືວ່າແອ້ມແຜ່ນອັນນັ້ນ ແຜ່ນເຊີລາ ເຄື່ອງກະສີລູກຕິ່ງ. ໂອ້ ງາມໆ ເຮືອນນີ້. ດີໃຈບໍ່ແມ່ຕຸ້ຍເຂົ້າມາຫາ? ພີ່ນ້ອງ. ເຈີເພິ່ນມາແລ້ວເນາະ. ນີ້ຫ້ອງນ້ຳທາງນັ້ນພີ່ນ້ອງເອີຍ. ກິນສົ້ມ. ເອົາ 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 ໂອເຄ ໄປ ດຽວໄປຫານ້ອງເພິ່ນ. ນ້ອງເພິ່ນ ນ້ອງເພິ່ນກິນສົ້ມ. ສະບາຍດີເດີ. ສະບາຍດີ ເດີເນາະ. ສະບາຍດີນ້ອງເດີມ. ຂໍອະນຸຍາດໃຊ້ໄມ້ເດີເນາະ. ຄັ້ງແລກທີ່ມາຫາທາງນ້ອງ. ສະບາຍດີອີກຄັ້ງເດີ. ໂດຍ. ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ເບິດທຸກຄົນເດີ. ສະບາຍດີ. ໂດຍ. ສະບາຍດີ ມາກິນສົ້ມນຳກັນເດີ. ເອົາ ເອົາ ຫ້ວຍ ບໍ່ມີກໍມາກິນຕອນນີ້ເນາະ. ຢູ່ໃສກະ ຢູ່ໃສກະມີໜ້າ. ກິນກ່ອນ. ໄດ້ແລ້ວ. ແຊບເດ້ນ້ອງເພິ່ນຕຳ. ແຊບບໍ່? ແຈ່ວແຊບ. ຄັ້ງແລກເດ້ນີ້ເນາະ. ຄັ້ງແລກ. ຄັ້ງແລກຕະຫຼອດນະ ບໍ່ມີເພິ່ນ. ຄັ້ງແລກໃຫ້ມາ. ຄັ້ງແລກທີ່ໄດ້ກິນສົ້ມເດ້. ໂດຍ. ລອງແມ່ສາວເລັກ. ຂ້ອຍກໍຄັ້ງແລກທີ່ມາຫານ້ອງເພິ່ນ. ໂດຍ. ຍັງບໍ່ທັນຮູ້ຊ້ຳເດ້ວ່າຢູ່ນີ້. ທຳອິດຄິດວ່າຢູ່ອັນນັ້ນ. ດອກກະດາປາເກັດເພິ່ນລາບເລີຍ. ເບິ່ງລອງຊີມນຳນ້ອງພໍດີພີ່ນ້ອງ. ກິນ. ໝົດເດ້ຂ້ອຍກິນ. ທຳອິດຄິດວ່າຢູ່ທົ່ງຫວາຍ ບໍ່ແມ່ນ. ໂອ້ ເຫັນບ່າວມິກເຂົ້າໄປສຳພາດນ້ອງມື້ນັ້ນ ທາງຂ້ອຍບໍ່ໄດ້ເຂົ້າໄປເນາະ. ຊິລອງກິນ. ໄປຢູ່ທົ່ງຫວາຍ ໄປເຮັດສວນກາເຟຢູ່ທົ່ງຫວາຍ. ສວນກາເຟ. ໂດຍ. ໂອ້ ແຕ່ບໍ່ງາມ ບໍ່ຫຼາຍ ໜ້ອຍດຽວ. ສວນກາເຟເທົ່ານັ້ນບໍ່? ໂດຍ. ລອງຊີມສົ້ມໝາກໝີ່ນັ້ນລະເນາະ. ໂດຍ. ກັບແຈ່ວພີ່ນ້ອງເອີຍ ມານຳນ້ອງເດີມເພິ່ນ ມາຄັ້ງແລກ. ຄັ້ງແລກກໍໄດ້ກິນເລີຍ. ໂດຍ ກໍລອງກິນນຳນ້ອງເພິ່ນ. ບໍ່ຮູ້ໄດ້ວ່ານ້ອງເພິ່ນຊິຢູ່ຫຼືບໍ່ ກໍເລີຍເຂົ້າມາເລີຍ. ໂດຍ. ເພາະວ່າຍັງບໍ່ທັນເຄີຍເຂົ້າມາຊັ້ນນະ. ນ້ອງບ່າວມິກເນາະ. ໂດຍ. ຖືວ່າເປັນແນວເຫັນຕັ້ງແຕ່ຢູ່ພຸ້ນ ກະວ່າອັນນັ້ນ ທາງ FC ບ່າວມິກກໍບອກຢູ່ວ່າເຂົ້າມາຫານ້ອງເດີມແດ່ ໄປຫຼິ້ນໄປທ່ຽວ ເພິ່ນວ່າ ກໍຍັງບໍ່ທັນຮູ້ຈັກ ກໍເລີຍບໍ່ຢາກກ້າແດ່ເນາະ ບ່າວມິກ. ມື້ນີ້ກໍເລີຍເປັນຖືໂອກາດມື້ດີ ມາສີ່ຄົນ ເພິ່ນກໍວ່າຢາກຫາຢາກເຫັນເຮືອນນ້ອງເດີມ. ເບິ່ງແຕ່ໃນຄລິບແຫຼະ. ໂດຍ. ໂດຍ. ເຫັນແຕ່ໃນຄລິບເນາະ. ແມ່ນ. ອ້າວ ມາເຈີມາພໍ້ນ້ອງເພິ່ນກໍຍັງວ່າລະບໍ່ໄດ້. ໂອ້ຍ ຈັບເລີຍບໍ່? ຈັບເລີຍ ຂໍອະນຸຍາດຈັບເລີຍເດີຫຼານເດີ. ເບິ່ງແບບຄັນມາພໍ້ແລ້ວກໍຕ້ອງຢາກຈັບແບບເປັນໆໂລດພີ່ນ້ອງເນາະ. ສຽງມັນຈ່ອຍ. ເຫັນແບບ ອີ່ມແລ້ວບໍ່? ພີ່ນ້ອງເອີຍເນາະ ເລີຍສຳຜັດກັບນ້ອງເພິ່ນ. ໂອ້ ກິນເດີນ້ອງ ຢ່າອາຍເດ້. ຂ້ອຍເປັນປົກກະຕິ. ໂດຍ. ສະບາຍດີ. ບໍ່ເຫັນເດ້ນີ້. ທາງນີ້ຕິ? ໄປທາງພຸ້ນເລີຍຕິ ສາວໜູນາ. ໂອ້ຍ ຕອນນີ້ກໍສີໄປເລີຍພີ່ນ້ອງເອີຍ ຂໍອະນຸຍາດ. ສະບາຍດີ. ໂດຍ ສະບາຍດີ. ໂດຍ ໂດຍ. ສະບາຍດີອີກຄັ້ງເດີນ້ອງເດີມ. ໂອ້ຍ ສະບາຍດີ. ໂດຍ ແລ້ວກະບ່າວສາຍນຳ. ສະບາຍດີ ສະບາຍດີ. ໂດຍ ສາມຊ່ອງເລີຍມື້ນີ້ ມັນຈຶ່ງບໍ່ຄ່ຳ. ສາວນິດເລີຍກໍໄດ້ຕິ. ມັນຈຶ່ງບໍ່ຄ່ຳພີ່ນ້ອງ. ບໍ່ແມ່ນຫຍັງ. ປຸງແຕ່ງຈັ່ງໃດອັນນີ້? ແຈ່ວປາແດກ. ແຈ່ວປາແດກໜຽວບໍ່? ປາແດກນ້ຳ. ແຈ່ວປາແດກນ້ຳ ກໍມີເຂົ້າຂົ້ວນຳ. ເຂົ້າຂົ້ວ ແລ້ວເຜັດ. ໂອ້ ຫອມ ຫອມເນາະ ກິນແຈ່ວກໍຫອມເລີຍພີ່ນ້ອງເອີຍ. ໂດຍ. ໜາວແຮງບໍ່ລະ? ໜາວບໍ່? ບໍ່. ບໍ່ເຫັນນ້ອງໃສ່ໝວກເລີຍ. ຢາກໃສ່ ຢາກໃສ່ບໍ່? ໂດຍ. ຊີມນ້ອງເພິ່ນພີ່ນ້ອງເອີຍເນາະ. ໂດຍ. ພັນຫຍັງເພິ່ນບ້ານເຮົາ. ຈ່ອຍເນາະ ອັນນັ້ນ. ເບິ່ງໃນກ້ອງບໍ່ສຽງຄືອັນອ້ວນເນາະ ແຕ່ວ່າເປັນ ຫຼືວ່າເປັນໃສ່ຊຸດບໍ່? ແມ່ນບໍ່? ໃສ່ເຄື່ອງບໍ່? ຕົວຈິງກໍຈ່ອຍພີ່ນ້ອງເອີຍເນາະ ຄົນຈ່ອຍສູງເລີຍ. ເປັນຄົນຈ່ອຍ. ໂດຍ ນ້ອງເພິ່ນເປັນຄົນຈ່ອຍພີ່ນ້ອງເອີຍ. ໂດຍ ນ້ອງເພິ່ນເປັນຄົນຈ່ອຍ ຄົນດີເນາະ. ເຫັນວານນີ້ພາບ່າວຝົນພາໄປທ່ຽວບໍ່? ໂດຍ. ພາໄປຊອບ. ໂດຍ. ເຮັດແຮງບໍ່ລະ? ໄປທ່ຽວສວນກາເຟນຳບໍ່? ໂດຍ. ສວນກາເຟຢູ່ຈຸດໃດ ພາກັນໄປທ່ຽວ? ຢູ່ ເພັດນະ ຊິຕອບ. ຢູ່ຫົວເຊ. ໂອ້ ວິວຫົວເຊບໍ່? ໂດຍ. ເພາະວ່າຢາກຄຸ້ນໆຢູ່ວິວ ແຕ່ກະຢາກຖາມນ້ອງເພິ່ນເພື່ອຄວາມໝັ້ນໃຈ. ອັນນັ້ນມັນອີ່ຫຍັງ ມັນເປັນອັນ ນີ້ແຫຼະ ມັນສະຫຼັບຫົວ ເຂົາວ່ານີ້ ຄັນອັນນີ້ຖືກ. ກໍຈັກວ່າໄດ້ຈັບກ້ອງມັນເບື້ອງດຽວນ້ອງ ເພາະວ່າເຮົາກໍບໍ່ມີການຕິດຕໍ່ຫາກັນເດ້ ບໍ່ມີເຟສ ບໍ່ມີລາຍເນາະ. ໂດຍ ໂດຍ. ຖ້າໄດ້ມາງວດໜ້າເນາະ ສາວນິດ. ໂດຍ. ກໍພໍດີແຫຼະ ໄດ້ຂໍເອົານຳນ້ອງເພິ່ນເລີຍເນາະ ສະບາຍ ໄດ້ຕິດຕໍ່ຫາກັນເດ້. ໂດຍ. ບໍ່ມີຫຍັງຕ້ອນໄດ້ມາ ມາຫຼິ້ນຊື່ໆເດ້ຂ້ອຍ. ໂດຍ. ມາແບບສະໄພນ້ອງຂະໜາດໄດ໋ມື້ນີ້. ແບບມາຢ້ຽມມາຢາມ. ແມ່ນ. ມາຢ້ຽມມາຢາມ ມາແວ່ຫຼິ້ນນຳນ້ອງເພິ່ນ ພີ່ນ້ອງເອີຍ. ໂດຍ. ບໍ່ມີຫຍັງຝາກ ຄືວ່າຄັ້ງແລກນະຢາກມາ. ໂດຍ. ແຕ່ບໍ່ມີແນວຝາກ ບໍ່ມີ. ຖືວ່າມາຫຼິ້ນ. ໂດຍ ມາຢ້ຽມມາຢາມເນາະ. ໂດຍ. ຈັກນາທີແລ້ວຫະ? 20. 20 ແລ້ວບໍ່? 20 ນາທີແລ້ວ. ຕື່ນເຕັ້ນບໍ່ ເຫັນຜູ້ເອື້ອຍມາແບບນີ້? ຕື່ນເຕັ້ນ. ຕື່ນເຕັ້ນເນາະ. ໂດຍ ປັບບາດໜຶ່ງບາດດຽວນັ້ນລະເນາະ. ຍັງບໍ່ທັນເຄີຍເຫັນຊັ້ນ. ແມ່ນ ກຳລັງຄັ້ງແລກເນາະ. ໂດຍ. ຂ້ອຍເຄີຍເຫັນບໍ່? ເຄີຍ. ບ່າວສາຍເຄີຍແລ້ວເນາະ. ເຄີຍ. ບ່າວມິກເດ? ເຄີຍ. ຍັງບໍ່ທັນເຫັນແຕ່ເອື້ອຍສອງຄົນ. ໂດຍ. ໂອ້ ຍັງບໍ່ທັນເຄີຍເຫັນບໍ່ຄ່ອຍ. ໂດຍ. ເຮົາໄປເຮືອນອັນນັ້ນ ເຮືອນອ້າຍຝົນ. ໂດຍ. ມື້ນັ້ນແຫຼະເຮົາໄປ ພໍ້ກັນຢູ່ເຮືອນບ່າວຝົນເນາະ. ແຕ່ຂ້ອຍກໍບໍ່ໄດ້ທັກທາຍນ້ອງເພິ່ນດອກ ແຕ່ຍັງບ່າວມິກຖ່າຍ ກໍເລີຍບໍ່ໄດ້ເຂົ້າໄປຖ່າຍນ້ອງເພິ່ນຊ້ຳ. ບໍ່ມີເວລາ ກໍເລີຍຫຼາຍກ້ອງ ຫຼາຍກ້ອງເຂົ້າໄປ ກໍເລີຍບໍ່ໄດ້ຖ່າຍ. ໂດຍ. ເຕີມກັບໂທລະສັບ ຖ່າຍໄດ້ແຕ່ຄລິບໜຶ່ງມື້ນັ້ນ ກໍແລ້ວເລີຍ. ໂດຍ. ເຕີມກັບສາກໂທລະສັບອີກ ໄຟເບິດອີກ ມີແຕ່ແນວປະກອບ ກໍເລີຍບໍ່ໄດ້ ແຕ່ວ່າເຈີແລ້ວນ້ອງເພິ່ນ ແຕ່ວ່າຍັງບໍ່ໄດ້ຖາມເລື່ອງລາວ. ໂດຍ ນ້ອງກໍເຄີຍໄປຫຼິ້ນຢູ່ບໍ່ ທາງບ້ານເອື້ອຍ? ບໍ່. ເຄີຍບໍ່? ບໍ່. ຄັນມີເວລາກໍໄປ ໃຫ້ທາງ ສົມມຸດວ່າຄັນບ່າວຝົນເຂົ້າມາເນາະ ແມ່ນ ຄັນວ່າຢາກໄປຫຼິ້ນເຮືອນຜູ້ເອື້ອຍຫຍັງຫັ້ນນະ ກໍໃຫ້ເພິ່ນໂທໃສ່ ກໍໄປຫຼິ້ນ ໂດຍ ເດີ. ໂດຍ ຮັກແພງກັນເດີຫຼ້າເດີ. ໂດຍ ໂດຍ. ກາຍບ້ານພຸ້ນ ໄປຮອດພຸ້ນ ກາຍເຮືອນ ກໍຄິດຢູ່ ເປັນໃນຈິດເນາະວ່າ ຈຸດນີ້ເຮືອນຕົບບ່າວມິກເພິ່ນ. ໂດຍ. ຕາມທີ່ເບິ່ງຄລິບຫັ້ນແຫຼະ ກໍເບິ່ງໃນຄລິບຈຶ່ງຮູ້. ແມ່ນ ເບິ່ງຕາມຈຸດຕາມຄລິບເດ້. ຄັນບໍ່ກະມາບໍ່ຮອດເນາະ. ໂດຍ ໂດຍ. ຍັງວ່າພາກັນລຸ້ນໆຢູ່. ພໍດີ ເຊົ້າແລ້ວບໍ່ກິນສົ້ມ? ເຊົ້າ. ອີ່ມລະ? ອີ່ມ. ກິນໄດ້ລະ. ອີ່ມ. ບ່າວສາຍກິນແລ້ວບໍ່ ບ່າວສາຍ? ກິນແລ້ວ. ກິນແລ້ວ. ບ່າວສາຍ. ນ້ອງຢູ່ຄົນດຽວບໍ່ນີ້? ຄົນດຽວ. ໂອ້ໂຫ ຫຼັງດີ. ສອງ ມື້ນີ້ຜູ້ດຽວຢູ່. ມື້ນີ້ຢູ່ຜູ້ດຽວເນາະ. ໂດຍ ມື້ນີ້ຢູ່ຜູ້ດຽວ. ແຕ່ລະມື້ຫັ້ນຢູ່ກັບ ຢູ່ນຳກັນສອງຄົນ? ໂດຍ. ຢູ່ກັບນ້ອງບໍ່? ໂດຍ. ແຕ່ນ້ອງເພິ່ນຈັກໄປໃສ? ນ້ອງໄປໃສແຫຼະ? ນ້ອງບໍ່ຢູ່. ຕິດທຸລະ. ນ້ອງຕິດທຸລະ. ໂດຍ ໂດຍ. ຈັກປີແລ້ວອາຍຸ? ນ້ອງບໍ່? ໂດຍ. ນ້ອງ ຫຼືວ່ານ້ອງດື່ມ ຫຼືວ່ານ້ອງແດນ? ນ້ອງ. ນ້ອງດື່ມ. ນ້ອງດື່ມ. 23. ໂອ້ຍ 23 ປີ. ຄັນ 23 ເພິ່ນຮຽນກັບບ່າວສາຍບໍ່? ຄັນ 23 ເອີ້ນເອື້ອຍເລີຍນະ. ແມ່ນບໍ່? ໂດຍ. 23. ເອີ້ນເອື້ອຍກໍໄດ້. ຖືວ່າເປັນລຸ້ນຂອງນ້ອງເດັ່ນເນາະ. ໂດຍ. ນ້ອງເດັ່ນເພິ່ນຈັກປີແລ້ວ ນ້ອງເດັ່ນ? 18. 18. ນີ້ 21. ນີ້ 21 ໂອ້ ລຸ້ນອ້າຍນ້ອງອີດເນາະ. ຄິດວ່າເອີ້ນຜິດແລ້ວ ກໍ ເອື້ອຍໄດ້ບັດນີ້. ໂດຍ ຂໍໂທດ ບໍ່ໄດ້ຖາມອາຍຸເອີ້ນນ້ອງ. ໂດຍ. ຂໍໂທດເດີນ້ອງເດີ ເອື້ອຍເດີມ. ເອື້ອຍເດີມ ໄດ້ເອື້ອຍແລ້ວ ຈະວ່າຊະ ມື້ນີ້ ບ່າວວິກເດ້ ສ່ຳກັນບໍ່ກັບນ້ອງ? ໂອ້ ບ່າວວິກ ສ່ຳແລ້ວ. ບໍ່ສ່ຳບໍ່. ບ່າວວິກຊິເຂົ້າ 30 ແລ້ວ ບ່າວວິກແມ່ນ. ຖ້າຄັນຊິວ່າຈັ່ງຊັ້ນກະ ໝົດໃນທີມນີ້ກະເອື້ອຍແຫຼະ ເປັນເອື້ອຍທີ່ສຸດ ໝົດໃນທີມງານລາວໃຕ້ ສູງສຸດ. ສາຍບຸນແມ່ນ. ເຖົ້າແຮງນະຊະ. ເຖົ້າແຮງແລ້ວເອື້ອຍນີ້. ສາຍບຸນໄດ້ນະ. ແມ່ນ ເຂົ້າວັດເຂົ້າວາ. ແມ່ນ ເຂົ້າວັດເຂົ້າວານຳແມ່ ກະມາຈັ່ງຊີ້ເດ້ ຕອນນີ້. ໂດຍ ພີ່ນ້ອງເນາະ. ດີໃຈແຮງເດ້ມື້ນີ້ ບໍ່ຄິດບໍ່ຝັນວ່າຊິໄດ້. ຖືວ່າລົມດີເນາະ. ເນາະ ແຕ່ກ່ອນໃສ່ນ້ຳນັ້ນບໍ່ເນາະ ໃສ່ນ້ຳຕົວນັ້ນບໍ່? ໂດຍ. ແຕ່ດຽວນີ້ເພິ່ນເອົາເຂົ້ານ້ຳອັນນີ້ແລ້ວເນາະ ນ້ຳປະປາໃຫ້ເນາະ. ໂດຍ. ໂດຍ. ນ້ຳໜອງພໍດີເນາະ ທາງທີມງານເພິ່ນເຮັດໃຫ້ແຕ່ວ່ານີ້. ໂດຍ. ພໍດີອາບ. ບ່າວໃດຜູ້ທີ່ເຮັດນີ້? ບ່າວເຈັບ. ບ່າວເຈັບ ໂອ້ ພໍດີສ່ຳບ່າວເຈັບເລີຍ. ແມ່ນເນາະ. ແມ່ນ. ບໍ່ ແລ້ວກໍນ້ອງເພິ່ນຫົວເນາະເດ້ ນ້ອງນະ. ແມ່ນຢູ່ບໍ່? ບ່າວເຈັບມາຝາກຄວາມຫວັງໄວ້ຢູ່ກອກນ້ຳນີ້ເນາະ ສູງຂະໜາດ ພີ່ນ້ອງເອີຍ. ກໍຢາກສ່ຳກັນກັບສາວໜູນາບໍ່ຈັກ. ຢາກສ່ຳກັນເດ້ສາວນິດ. ໂອ້ເນາະ ພໍດີເປະເລີຍ ພີ່ນ້ອງເອີຍ. ໂດຍ. ງາມໃຫຍ່ດີ ສອງຫ້ອງເຮືອນ. ໂດຍ. ອໍ. ສ່ຳກັນກັບເຮືອນນ້ອງໃໝ່ໃດ ເກົ້າເສົາຄືກັນ. ເກົ້າເສົາຄືກັນ ແຕ່ວ່າເຮືອນນ້ອງໃໝ່ຫັ້ນສູງ. ແມ່ນ ສູງ. ກໍຫັ້ນເສົາຂຶ້ນນີ້ສູງ ແຕ່ວ່າທາງເທິງຫັ້ນຕ່ຳ. ໂດຍ. ເປັນອັນນັ້ນນະ. ໂດຍ. ມຸກດຽວເນາະ ຕ່າງແຕ່ວ່າຕັດຫຼັງຕ່າງກັນເນາະ. ນ້ອງເດີມນີ້ເປັນຊົງໂມເດີນ ແຕ່ວ່າ ໂດຍ ແຕ່ນ້ອງໃໝ່ເພິ່ນຊິເປັນຫຼັງກຸບເນາະ. ໂດຍ ຊິປະມານນັ້ນແຫຼະ. ຖ່າຍຄົນດັງຫຼາຍໆໂລດນາທີ. ນີ້ນະເປັນ ຈຳໄດ້ເນາະ ແມ່ນບໍ່? ໂດຍ ໂດຍ. ຍັງບໍ່ທັນໄປເບິ່ງເຮືອນນ້ອງຊ້ຳ. ເຈົ້າ ໂອ້ ຖ່າຍ ຮະ ແລ້ວກໍຊິ ຂໍອະນຸຍາດເອື້ອຍໄປຖ່າຍເດີ. ໂດຍ ໄປໄດ້ ໄປໄດ້. ໂດຍ. ເຮືອນເກົ່າບໍ່ຕົວນັ້ນ ເຮືອນທຳອິດເນາະ. ອໍ. ອັນນັ້ນ ລົງແຕ່ເຮືອນມາ ແລ້ວກໍລົງມາລ້າງຖ້ວຍ ໜ້າຊິເປັນມຸມນັ້ນເນາະ ທີ່ວ່ານ້ອງເພິ່ນລ້າງຖ້ວຍແຕ່ກ່ອນ ຢູ່ໃນຊອກບ່າວຕຽງເພິ່ນມາອັບເດດເດ້. ໂດຍ. ບໍ່ ຢູ່ນີ້ ຕອນນະບ່າວຕຽງທອງມາຖ່າຍ. ຈຸດນີ້ບໍ່? ໂດຍ ເພາະວ່າເຮືອນຫຼັງເກົ່າກໍຢູ່ນີ້. ຍົກຍ້າຍເດ້ ແມ່ນບໍ່? ໂດຍ. ໄດ້ຍ້າຍບໍ່? ໂດຍ. ຍ້າຍໄປຫັ້ນ ຍ້າຍແລ້ວ ຍົກຫຼັງເກົ່າໄປໃຫ້ຢູ່ຫຼັງນັ້ນ. ອັນນັ້ນຜູ້ໜຶ່ງຄືຈະຄືກັນຢູ່ຫ້ວຍ ອັນນັ້ນ ຢູ່ທົ່ງຫວາຍ ກັບນ້ອງເພິ່ນບໍ່? ກັບອັນເອື້ອຍ ຄືຈະຄືກັນຜູ້ໜຶ່ງ. ນ້ອງຮານ. ນ້ອງຮານບໍ່? ຫຼືວ່າເປັນເອື້ອຍນ້ອງກັນບໍ່? ບໍ່. ບໍ່. ແບບວ່າເຂດ ແບບວ່າເຂດແບບເຜົ່າເຮົາເນາະ ສ່ວນຫຼາຍມັນຢາກຄ້າຍຄືກັນຫັ້ນນະ ວ່າຊັ້ນ ໂດຍ. ກໍແບບມື້ນີ້ຫັ້ນແຫຼະ ບ່າວສາຍໄປຫາທາງນ້ອງລອຍນີ້ ນ້ອງລອຍເພິ່ນຍັງວ່າຄືກັນກັບອ້າຍເພິ່ນ. ເຫັນບ່າວສາຍໄປເດີ. ແຕ່ວ່າຢູ່ຄົນດຽວບໍ່ນີ້? ຢູ່ຄົນດຽວ. ອັນນີ້ຂໍອະນຸຍາດ ພໍ່ກັບແມ່ນີ້ບໍ່ມີ? ບໍ່ມີ. ບໍ່ມີ. ໂດຍ. ບໍ່ມີພໍ່ກັບແມ່ຢູ່. ຕັ້ງແຕ່ອາຍຸເທົ່າໃດບໍ່ມີ? ຕັ້ງແຕ່ຍັງນ້ອຍ. ຍັງນ້ອຍ. ແຕ່ຍັງນ້ອຍ. ພໍ່ກັບແມ່ບໍ່? ພໍ່ກັບແມ່ ອັນນັ້ນ ບໍ່ມີຕັ້ງແຕ່ຍັງນ້ອຍ ຫຼືວ່າແບບເພິ່ນເສຍບໍ່ ຫຼືວ່າ? ເສຍຕອນເຮົາຍັງນ້ອຍ ພໍ່ແມ່ເສຍ. ໂອ້. ໂອ້ ຈ້ຳແຈ່ວນ້ອງເດີ ເບິ່ງປ້ອນນ້ອງເພິ່ນນີ້ ເຕັມບໍ່? ເກງໃຈແຫຼະ. ຢອກນ້ອງເພິ່ນເນາະ ເຂົາບອກອະ ເຫງົາໆນີ້ນະ. ເຫງົາແລ້ວ ບໍ່ເຄີຍເດ້ ເຮົາຍັງມາໃໝ່ ໆ. ໂດຍ. ຍັງບໍ່ເຄີຍ ຖືວ່າເປັນຄັ້ງແລກທີ່ຮູ້ຈັກເອື້ອຍນະ. ຖືວ່າເປັນຄັ້ງແລກເລີຍ. ໂອ້ຍ ກິນແລ້ວກະຈ້ຳແລ້ວ ຕາສະໜິດເລີຍ. ທຳມະຊາດ ທຳມະຊາດເລີຍຕອນນີ້ ເພາະວ່າເວລາມັນຈັບຈໍເຂົ້າມາ. ບໍ່ແມ່ນ. ບໍ່ແມ່ນບໍ່? ໂອເຄ ມີແຕ່ຫັ້ນ ຂອບອົກຂອບໃຈທາງນ້ອງທີ່ໃຫ້. ຂອບໃຈຄືກັນ. ໂດຍ ໂອເຄ ເຂົ້າມາ. ໂດຍ ໂດຍ. ມີຫຍັງຖາມ ເພາະວ່າຍັງບໍ່ທັນຮູ້ທັນຫຍັງແຫຼະ. ໂດຍ. ບໍ່ທັນເປັນເວົ້າເປັນວ່າ. ກໍຕື່ນເຕັ້ນແດ່ເນາະ. ຕື່ນເຕັ້ນແດ່ນະ ເພາະວ່າຍັງບໍ່ເຄີຍເຂົ້າມາຈັກເທື່ອເລີຍ. ຕື່ນເຕັ້ນແບບທີ່ໄປຫານ້ອງບອງແຫຼະ ຈົນບໍ່ເປັນເວົ້າຫຍັງເລີຍ ຈັກຊິຖາມຫຍັງກໍບໍ່ເປັນ. ຕື່ນເຕັ້ນແຮງບໍ່? ໂດຍ ແບບມັນຕື່ນເຕັ້ນນີ້ນະ. ແມ່ນ ຄັ້ງແລກທີ່ວ່າບ່າວສາຍມາພໍ້ເນາະ. ພີ່ນ້ອງເອີຍ ໄປກ່ອນ ຈົບຄລິບກ່ອນເດີ. ໂດຍ. ດີເດີບ່າວສາຍ. ໄປພີ່ນ້ອງ ໄປເລາະເບິ່ງທາງຫຼັງອີກ ທາງອ້ອມໆເຮືອນພີ່ນ້ອງເອີຍ ຂອງເຮືອນນ້ອງເດີ ເອື້ອຍເດີມພີ່ນ້ອງ ເພິ່ນເປັນເອື້ອຍຂອງບ່າວສາຍ ອາຍຸເພິ່ນ 23 ທຳອິດເອີ້ນນ້ອງເລີຍ ຄິດວ່າອາຍຸເພິ່ນອັນນັ້ນ ປະມານ 17 18 ແຕ່ຍັງບໍ່ທັນຖາມອາຍຸ ກໍເລີຍເອີ້ນຜິດພີ່ນ້ອງເອີຍ. ນີ້ເຮືອນຫຼັງເກົ່າຂອງນ້ອງເດີມພີ່ນ້ອງເອີຍ ຕົວນີ້ເຮືອນຫຼັງໃໝ່. ກໍດີໃຈກັບນ້ອງທີ່ທີມງານເຮົາໄດ້ເຂົ້າມາຊ່ວຍພີ່ນ້ອງເອີຍ. ໂອເຄພີ່ນ້ອງ ຄລິບບ່າວສາຍກໍໄດ້ຍາວພີ່ນ້ອງເອີຍ ກະສຳພາດນ້ອງເພິ່ນກະອັນນັ້ນ ບໍ່ທັນເປັນປານໃດພີ່ນ້ອງເອີຍ. ທາງບ່າວສາຍກະຂໍບໍ່ຖືກປະການໃດກະຂໍໂທດຂໍອະໄພເດີພີ່ນ້ອງ ເພາະວ່າບ່າວສາຍກະຍັງບໍ່ທັນເປັນພີ່ນ້ອງເອີຍ ກຳລັງຮຽນໃໝ່ໆ ຮຽນໄປພີ່ນ້ອງເອີຍ. ບໍ່ມີ ຫຼືວ່າບໍ່ຖືກຖາມ ບໍ່ຖືກຕ້ອງປະການໃດກະຂໍໂທດຂໍອະໄພເດີພີ່ນ້ອງ. ໂອເຄ ພີ່ນ້ອງ ຄລິບນີ້ບ່າວຊາຍກະຂໍອວຍພອນໃຫ້ FC ທຸກໆຄົນ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ. ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ໝົດສູ່ຄູ່ສູ່ຄົນເດີພີ່ນ້ອງ. ມີແຕ່ວ່າພົບກັນໃໝ່ຄລິບໜ້າເດີພີ່ນ້ອງ. ຄລິບນີ້ບ່າວຊາຍກັບທີມງານກໍຊິຂໍຕົວລາໄປກ່ອນພີ່ນ້ອງ. ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ.